ສອງບ້ານໂຮມເຂົ້າກັນເປັນບ້ານໜຶ່ງ ເຂົາເອີ້ນວ່າບ້ານສະດູນຂຸມເຟືອງ ບ້ານສະດູນຂຸມເຟືອງ. ສະເປີຍ ຄຳວ່າສະເປີຍ ສະເປີຍແມ່ນຜັກກາດ. ແມັກແຊມຕາເບິ່ມເລີຍ. ອໍ ຜູ້ຊາຍໄປຫາກິນ ຕາກິນ. ຂອບໃຈເດີ. ສະບາຍດີທຸກຄົນເດີ. ມື້ນີ້ເດີນທາງ ມື້ນີ້ຕອນບ່າຍໆລະ ຄ່ຳໄດ໋ 3 ໂມງແລງ ຫຼື 15 ນາລິກາ. ຕອນນີ້ເຮົາກຳລັງເດີນທາງອອກມາຈາກເຂດບ້ານລະໂກນະ ຊິມຸ່ງໜ້າສູ່ບ້ານເຟືອງ. ຕາມແຜນຕະກີ້ວ່າຊິເດີນທາງໄປໝູ່ບ້ານລຶກລັບ ຊິເຮົາໄປບ້ານລະໂກ ລະປຳປະຍຸຍ ຫຼືລັດເຊີບ້ານລະງີນະ. ບ້ານນັ້ນເຂດນັ້ນມີໄຟຟ້າໃຊ້ ມີສັນຍານໂທລະສັບ ກໍເລີຍປ່ຽນແຜນທຸກຄົນ ເພາະວ່າທາງຄອບຄົວຂ້ອຍມີວຽກດ່ວນ ຂ້ອຍຈຳເປັນຕ້ອງໄດ້ເດີນທາງກັບນະ ກໍເລີຍເອົາໄວ້ລອບໜ້ານະຄົນເດີ ຈັ່ງໄດ້ເດີນທາງເຂົ້າໄປໃໝ່. ໃນການເດີນທາງກັບບ້ານມື້ນີ້ ຂ້ອຍກໍຣີວິວເສັ້ນທາງເພື່ອທຸກຄົນໄດ້ເບິ່ງ ເພື່ອຫຼາຍຄົນທີ່ບໍ່ທັນໄດ້ມາຮອດເຂດລະໂກ ເຂດຊາຍແດນຫວຽດນາມແຫ່ງນີ້ ບາງຄົນກໍສົນໃຈວ່າເສັ້ນທາງໄປເດເປັນແນວເລີນະ ກໍເລີຍຈັດເຮີມື້ນີ້. ເສັ້ນທາງເປັນເສັ້ນທາງລາດຢາງ ຢູ່ໃນໄລຍະທາງຍາວນີ້ກໍ 45 ກິໂລເດີ ເຊິ່ງເລີ່ມຈາກບ້ານດົງສະຫວັນ ເສັ້ນທາງສາຍນີ້ໄດ໋. ມາຮອດນີ້ນີ້ເສັ້ນທາງກັບເມືອເຊໂປນໄດ໋ນີ້. ມາຮອດນີ້ຈະມີສາມແຍກ ສອງແຍກ. ຖ້າເຮົາລ້ຽວຊ້າຍນີ້ໄປຫວຽດນາມນີ້ ເດ ປ້າຍເພິ່ນບອກຫວຽດນາມ ໄປລ້ຽວຂວານີ້ເຮົາເຊໂປນ ເຮົາເມືອງພຸ້ນລະ. ເສັ້ນທາງໄປຫວຽດນາມນີ້ກໍເປັນເສັ້ນທາງເຂົາປູຫີນດຳແບບນີ້ນະ ກໍສະດວກສະບາຍໃນການໄປການມາໃນຊ່ວງລະດູແລ້ງ ແລ້ວກໍລະດູຝົນທຸກຄົນ. ເອີຍ ເບກລົດຂ້ອຍກໍຮ້ອງດັງເອດໆລະ ເນື່ອງຈາກວ່າລຸຍງານໜັກ ໂຕນນ້ຳຂຶ້ນພູຊະປະປິ. ສອງຟາກທາງນີ້ຈະເປັນສວນມັນຕົ້ນເດ້ ເຂົາເຈົ້າລົກມາແລ້ວແປນກຶ້ງໆຢູ່. ອັນນີ້ສອງຟາກທາງ ໃນຊ່ວງໜ້ານີ້ຈະເປັນຊ່ວງໜ້າໜາວນະ. ເຮົາລົງໄປນີ້ຈະເປັນແມ່ນ້ຳເຊສະໝູນທີ່ໄຫຼມາຈາກຫວຽດນາມ ໄຫຼມາແຕ່ບ້ານເຈິນເວິນທຸກຄົນນະ ເຊສະໝູເຂົາເອີ້ນ. ຄຸ້ມບ້ານເຟືອງ ບ້ານເຟືອງ ບ້ານສະດູດໄດ້ລົງໄປນີ້ ກໍເປັນເສັ້ນທາງທີ່ເປັນໃນບ່ອນຈຸດທີ່ພູສູງເຂົາເຈົ້າຈະປູຄອນກຣີດໄດ໋ ຈະມີແມ່ນທາງລາດຢາງເດີ ວິດພູສູງ ແລ້ວກໍຈະເປັນທາງດຳ ເສັ້ນທາງດຳທຳມະດາເຮົານີ້ແຫຼະ ກໍສະດວກສະບາຍຢູ່ໃນການໄປການມານະ. ຢູ່ນີ້ຈະມີຂົວແຫ່ງໜຶ່ງທີ່ຍາວທີ່ສຸດແຫຼະຢູ່ນີ້ ຂົງເຂດລະໂກນີ້. ໄດ້ມາທ່ຽວຊົມທຳມະຊາດຍາມແລງ ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງໃນການໄປທ່ຽວຊົນນະບົດ ທຸກຄົນໄດ້ເຫັນວິຖີຊີວິດທີ່ລຽບງ່າຍ ໄດ້ເຫັນທຳມະຊາດອັນງາມໆ ການຄ້າການຂາຍ ການເອົາຊີວິດລອດ ເຮືອນຊານບ້ານຊ່ອງ ອາຄານສະຖານທີ່ ທີ່ຕັ້ງພູມລຳເນົາ ເຮົາກໍໄດ້ເຫັນນະ. ເສັ້ນທາງນີ້ກໍຄົດໂຄ້ງໂງ່ເງ່ເດ້ ອັນນີ້ເມືອເຊໂປນນີ້ ຂຶ້ນພູລົງພູ. ຢູ່ນີ້ກໍຈະເປັນທົ່ງນາແຊງຂອງເຂົາເຈົ້າຄືກັນນະ ເຮັດນາຕາມລ່ອງເຊສະໝູນີ້ແຫຼະທຸກຄົນນະ. ອັນນີ້ຄືບ້ານຂອງພີ່ນ້ອງເຜົ່າຕີເຮົາຢູ່ທີ່ບ້ານເຟືອງ ເຂົາເອີ້ນບ້ານເຟືອງສະດູນເດີນີ້ເດີ. ນີ້ລ້ຽວຊ້າຍເຮົາໄປນີ້ໄປບ້ານສະດູນແຫຼະ ອ້ອມຫວຽດນາມຄືກັນ. ບ້ານນີ້ກໍຈະຕັ້ງຢູ່ຕາມສອງຟາກແມ່ນ້ຳເຊສະໝູນີ້ແຫຼະທຸກຄົນ. ມີຮ້ານຄ້າເລັກໆນ້ອຍໆຢູ່ນີ້ ມີສັນຍານໂທລະສັບຢູ່ນີ້ເດີ. ມືດຕຶບເລີຍ ແຕ່ໄຟຟ້າໃຊ້ມີ ມີຕາຂ່າຍໄຟຟ້າລົງລະ ໄຟຟ້າແຮງຕ່ຳ. ເອົາ ນີ້ ສະບັດເນຍບໍ່? ເອີ ຢູ່ມອມເປັນໄປໄຖນາ. ອໍ ໜາວນາເຮີ້ຍ ໜາວກໍເຮັດເອີຍ. ອໍ ເອົາ ບ້ານເຟືອງ ເຈ້ມອມໜຶ່ງສະບັດ ເຈ້ມອມໜຶ່ງ. ອໍ ທັງໄຖທັງຄາດແລ້ວເນາະ. ໂອ້ ນ້ຳຖ້ວມປີ 2020 ມາ ເຂົາເຮັດບຸກເບີກໃໝ່ໄດ້ນີ້ເນາະ. ບຸກໃໝ່. 2020 ຖືວ່າມັນທະລຸພະລັງມາໝົດທັງຊາຍທັງພິສັງ. ໂອ້ ໄປເບິ່ງວິວກ່ອນ ກ່ອນເນາະ. ເອີ ໂອເຄ ຂອບໃຈ. ໂອ້ໂຫ ເອົາ ບ້ານເຮືອນນີ້ຕັ້ງເລາະໄປຕາມໂນນພູແບບນີ້ເລີຍໄດ໋. ເຂົາເຈົ້າຈະບໍ່ໄດ້ມີເນື້ອທີ່ພຽງ ກ່ອນຊິປຸກເຮືອນຫຼັງໜຶ່ງ ເຂົາເຈົ້າຕ້ອງໃຊ້ຊວານ ໃຊ້ເວລາຂຸດ ຂຸດເທື່ອລະເລັກເທື່ອລະນ້ອຍ ພໍໄດ້ລົມເຮືອນຢູ່. ເຂົາເຈົ້າກໍເລີຍຕັ້ງບ້ານເຮືອນເລາະຕາມຕາຝັ່ງເຊນີ້ແຫຼະນະ. ເປັນບ້ານທີ່ງຽບສະຫງົບ ເປັນບ້ານທີ່ວິວງາມ. ວິວທຳມະຊາດ ໂອ້ໂຫ ໂອເຄເລີຍບ້ານນີ້ນະ. ຊາວບ້ານນີ້ກະອາໄສຫາຢູ່ຫາກິນຕາມລຳແມ່ນ້ຳໂຕນີ້ ກະຫຼໍ່ລ້ຽງຊີວິດຄົນທັງສອງໝູ່ບ້ານ ນັ້ນກໍຄືບ້ານສະດູນ ແລະກະບ້ານເຟິງ. ເຂົາເຈົ້າຫາຢູ່ຫາກິນ ມີປາ ມີຫອຍຢູ່ນີ້. ຊ່ວຍກະລໍບໍ່? ຮະ? ເບິ່ນກະລໍ ຮະ? ຕາເບິ່ນ ປາຕວກ ແມ່ນບໍ່? ປາຕວກສະນົວນະ ຈູແຕ່ຕວກນຳ ຈູນຳ ນຳປາ ຈູ ມາແຕ່ຊ້ອນປາ ເອີຍ ມາແຕ່ຫາຢູ່ຫາກິນຕາມເຊນີ້ແຫຼະ. ພຸ້ນ ເຮືອນເຂົາເຈົ້າກໍເຍີໂຕມະໂຫລານຈັບດີໄດ໋. ຂົວເຊສະໝູ ເຊສະໝູ ພາສາຫວຽດກໍວ່າສວຍສະໝູ. ຮອດເຊສະໝູແລ້ວ ບ້ານທີ່ມີວິວທຳມະຊາດທີ່ງາມ. ແຕ່ລະ ກູຊ່ວຍ ບັນຊອນ ມາແຕ່ຫາລ້ຽງຄວາຍບໍ່? ຈູເຕັນເນຍ ກະຕຶມເນຍ ໄປເຮັດຄັນແທນາໃໝ່. ໂອ້ ເລີ່ມດຳນາແລ້ວເນາະ ເລີ່ມສະບັດເອີຍເນຍ. ອໍ ຫາກະເຮັດຄັນແທນາໃໝ່. ເຮັດຄັນນາແລ້ວກະໄຖຄາດລະດຳເລີຍເນາະ. 13 ວັນ 13 ມື້ແລ້ວ. ເຖົ້າໆ ນີ້ ບໍ່ມີລູກໃພ້ ບໍ່ມີລູກຊາຍ. ບໍ່ມີ ມີລູກຊາຍ. ອໍ ວິຖີຊີວິດຍາມແລງ ເປັນໂສດ. ຈັກຫຼັງຄາເຮືອນກໍຮອດບໍ່ 20? 18 18. ອໍ ເກີດຄອບຄົວອີກສອງຄົນ ຖືວ່າຮອດ 20 ເລີຍເນາະ. ເກີດຄອບຄົວ ເກີດຄອບຄົວແລ້ວຄືປຸກເຮືອນໄປເລີຍ. ອໍ ຍາມແລງເຂົາເຈົ້າກໍປູກຜັກເລາະໄປຕາມຕາຝັ່ງເຊເລີຍເນາະ. ບ້ານເຟືອງ ສອງບ້ານໂຮມເຮົາກັນເປັນບ້ານໜຶ່ງ ເຂົາເອີ້ນວ່າບ້ານສະດູນຄຸ້ມເຟືອງ ບ້ານສະດູນຄຸ້ມເຟືອງ. ພຸ້ນແຫຼະເນາະ ເຮັດໄຮ່ຢູ່ພຸ້ນແຫຼະ ຢູ່ພູ ໂນນພູດຽວນີ້ເປັນເນື້ອທີ່ທຳການຜະລິດເບິດເລີຍ. ເຂົາເຮັດຫຍັງອີກນະ? ເຂົາຊິເຮັດໄຟຟ້າພະລັງງານລົມບໍ່? ເຫັນບໍ່ ຫຼັກສູງໆ. ໂອ້ ທົດລອງ ຕໍ່ໜ້າໄປນີ້ຊິໄດ້ມີແຫຼ່ງໄຟຟ້າພະລັງງານລົມຕາມຫົວພູແຖວນີ້ແຫຼະເນາະ. ທົດລອງ ກາຍເປັນແຫຼ່ງທ່ອງທ່ຽວແລ້ວບ້ານເຈົ້າ. ບັນຍາກາດຍາມແລງຄັກເວີຍ. ສອງຝັ່ງລຳແມ່ນ້ຳນີ້ຈະເປັນເຊສະໝູເດ້ ເຂົາເຈົ້າເຮັດທາງລົງໄປ. ໂອ້ ເປັນທຳມະຊາດ. ຖ້າວ່າເຮົາມີທຶນຮອນ ເຮົາກະເອົາລົດແທັກເຕີ ເອົາລົດເພິ່ນມາກວາດມາຈົກ. ຊາວບ້ານນີ້ກະຈະໄດ້ເນື້ອທີ່ນານີ້ກວ້າງຂວາງ ທັງຟາກເບື້ອງນັ້ນຄືກັນ ຟາກເບື້ອງນີ້ຄືກັນ ຕາມລ້ອງຊານເຊນີ້ແຫຼະ. ຄ້າຍໆຄືກັນກັບເຊບັງເຫງຢູ່ເຂດຜາບັງເຈງຕູບ. ເຂດຜາບັງເຈງຕູບ ເຂົາເຈົ້າມີຊານເຊບັງເຫງ. ອັນນີ້ເຂົາເອີ້ນວ່າຊານເຊສະໝູ. ເຂົາເຈົ້າກໍມີເນື້ອທີ່ທຳການຜະລິດ ໂດຍສະເພາະເນື້ອທີ່ເຮັດນາໄດ້ໄດ໋. ນີ້ ສາມາດກຸ້ມຢູ່ກຸ້ມກິນໄດ້ ເພາະວ່າ 18 ຫຼັງຄາເຮືອນ ອາໄສການເຮັດນານີ້ແຫຼະ. ບ້ານນີ້ທາງໄຮ່ກໍມີຫຼາຍປານເລີ ສ່ວນຫຼາຍກໍມີນາແລ້ວ ຈະຍາວຢຽດໄປພຸ້ນຮອດແຄມບ້ານສະດູນພຸ້ນ ແລ້ວກໍລ່ອງລົງໄປຕາມລຳແມ່ນ້ຳນີ້ ປູ້ ລົງໄປຮອດລຸ່ມກໍຈະເປັນເນື້ອທີ່ນາເຂົາເຈົ້າ. ເຂົາເຈົ້າເຮັດໄດ້ທັງນາແຊງ ແລ້ວກໍນາປີ. ນາປີນີ້ເຂົາເຈົ້າໄມ່ໄດ້ເຮັດຢູ່ນີ້ ເພາະວ່າເນື້ອທີ່ມັນຕ່ຳ ເນື້ອທີ່ຕ່ຳ ແລ້ວເວລານ້ຳເຊຂຶ້ນມາແລ້ວນ້ຳເຊຖ້ວມ ນ້ຳຖ້ວມ ນ້ຳເຊາະ ນ້ຳຖັງນະ ນ້ຳປ່າໄຫຼຫຼາກ ພາຍຸມາ ຄັນນານີ້ກໍຈະກຸດເຫັນກຸດຫາດໄປ. ສະນັ້ນນາປີເຂົາເຈົ້າບໍ່ໄດ້ເຮັດເດີ ເຂົາເຈົ້າເຮັດແຕ່ນາແຊງ. ບ້ານເຮືອນຕັ້ງໄປຕາມແນວນີ້. ອໍ ມີການປະກາດວ່າຄອນເສີດຊິລົງເນາະ ນີ້ເນາະ ມະຫາກຳຄອນເສີດ. ຄອນເສີດລົງມາຮອດເຂດຕາແສງລະໂກນະ ຄະນະໝໍລຳເລີງນີ້ ດີເຈາະດີເຈມາ ເຂົາເຈົ້າກໍໄດ້ເບິ່ງຢູ່ນະ ເບິ່ງໂລກອອນລາຍຕ່າງໆ. ແຕ່ວ່າສື່ສານກັບອິນເຕີເນັດນີ້ມີຢູ່ນີ້ ມັນຄືເຂົາເຈົ້າເບິ່ງໄດ້ແຕ່ຈານດາວທຽມ ລະບົບທີວີທຸກຄົນນະ ຄືການເບິ່ງສື່ອອນລາຍຜ່ານຈານດາວທຽມ ເຄືອຂ່າຍດາວທຽມ ເບິ່ງໜັງຊ່ອງ 7 ຊ່ອງໄປຊັ້ນ ເບິ່ງຂ່າວກະຊ່ອງລາວກັບນະຄອນຫຼວງວຽງຈັນນະ. ແຕ່ວ່າສັນຍານໂທລະສັບນີ້ມີໄດ້ແຖວນີ້. ເອົາຫຼານເອົາລູກເອີຍ ອິດກ່ອນອິດເຈົ້າເອີຍ. ແຕ່ລະໜາວເນາະ ສະແງດ ໃສ່ຜິງແດດ. ອີບເລີຍບໍ່? ອໍ ເປັນໄຂ້ ເດັກນ້ອຍເປັນໄຂ້ ເປັນຫວັດ ເປັນໄອ ແລະ ຍາມໜາວນີ້. ບໍ່ຕິແລ້ວ. ໂອ້ ອາບນ້ຳນີ້ລົງອາບຢູ່ພຸ້ນເລີຍເນາະ ໄປເດີະຄອງກີ້ເລີຍແມ່ນບໍ່? ໄປເດີະປຸກີ້ ຢັດເດີະປຸກີ້ ນ້ຳກິນນ້ຳອາບແມ່ນເອົາຢູ່ເຊພຸ້ນເລີຍ. ອໍ ນອນຕາມນີ້ເລີຍໄດ໋ ບ້ານເຮືອນປຸກເລາະຕາມນີ້ເລີຍ. ຕາຝັ່ງເຊນີ້ ເຖິງວ່າມັນຊິສູງຊິຊັນ ເຂົາເຈົ້າກໍຂຸດກົ້ນລົງມາ. ໂອ້ ຄົກ ຄົກຕຳເຂົ້າເຂົາເຈົ້າກໍເຮັດນ້ອຍໆ ນ້ອຍໆ ສ່ວນຫຼາຍກໍລູກເຂົາເຈົ້າລະຕຳ. ໂອ້ ຄັນນ້ຳຂຶ້ນຮອດພີ້ລະໝົດເລີຍ ເມືອງເຊໂປນມີໄດ້ຍັງ. ແຍະເລີຍ. ເພາະວ່າຢູ່ພີ້ມັນເປັນເນື້ອທີ່ສູງລະ. ໂອ້ ເບິ່ງດູ ເຮືອນຊານບ້ານຊ່ອງເຂົາເຈົ້າຕັ້ງຢູ່ຕາມຫົວພູເລີຍ. ໂອ້ໂຫ ນີ້ຄືບ່ອນຕຳເຂົ້າເຂົາ. ຕຶ້ມ ຕຶ້ມແມ່ ອັນນີ້ຄືບ່ອນອອກກຳລັງກາຍຂອງຜູ້ຍິງນະ ຍາມເຊົ້າ ຍາມເຊົ້າຍາມແລງເຂົາເຈົ້າມາອອກກຳລັງກາຍຢູ່ນີ້ແຫຼະນະ. ເວະຜູ້ຍິງແຫຼະ ອັນນີ້ຜູ້ຊາຍນີ້ຄ່ອນຂ້າງມີໄດ້ມີຜູ້ຕຳເນາະ ລະກໍເອີ້ນນ້ອງຍິງເຮົາ. ໂອ້ ຄັກໆ ເປັນບ້ານທີ່ມີວິວທຳມະຊາດງົດງາມໄປອີກບ້ານໜຶ່ງ. ເນື້ອທີ່ບ້ານກໍກວ້າງຂວາງເຕີບໄດ໋. ເຂົາເຈົ້າກໍລ້ຽງນ້ອງໝາພຸ້ນ ກຳລັງເຮັດສະໄວ້. ຢູ່ບ້ານນີ້ຍັງຕຳເຂົ້າດ້ວຍມື ຫຼາຍຫຼັງຄາເຮືອນບໍ່ໄດ້ຊົມໃຊ້ກະແສໄຟຟ້າໄດ໋ ເນື່ອງຈາກວ່າອີງໃສ່ກຳລັງຊັບ ຖ້າວ່າເຮົາເອົາໄຟເຮົາເຮືອນນີ້ກໍໄດ້ເສຍເງິນຫຼາຍລ້ານເຕີບ. ຄັນຢູ່ເມືອງລາວເຮົາຕ້ອງເວົ້າເລື່ອງຫຼັກລ້ານນະ ແຕ່ວ່າເວົ້າຕີເປັນເງິນບາດໄທນີ້ກໍຕ້ອງຫຼັກໝື່ນ ທີ່ຈະເອົາໄຟເຮົາເຮືອນໄດ້. ໜ້າບ້ານເຂົາເຈົ້າກໍສະອາດຂະໜານຕາ ຕັ້ງໄປຕາມຫົວພູ. ອັນນີ້ຈະເປັນເຮືອນແຕ່ງຢູ່ຄົວກິນ ເຮືອນຄົວເຂົາເຈົ້າ ຊິໄດ໋ ເຮືອນຄົວ ຕຸບຊຸບຕັບຊາບຈັ່ງຊີ້ແຫຼະ ເຂົາກໍຢູ່ໄປຕາມມີຕາມເກີດ. ເນາະ ຍາມຄ່ຳຄືນມັນຈະງຽບເຫງົາ ມັນຈະສຽບສຸກໄປອີກແນວໜຶ່ງ. ບ້ານຊົນນະບົດ ເຂົາເຈົ້າກໍມີລົດໄຖ ມີລົດຈັກ ສ່ວນຫຼາຍກໍລົດນີ້ກໍເອົາມາແຕ່ຫວຽດນາມ ລົດໄຖນີ້ຊື້ມາແຕ່ເຊໂປນໄດ໋. ໂອ້ ເນື້ອທີ່ເຂົາເຈົ້າກໍສ່ວນຫຼາຍປູກມັນຕົ້ນ ມາປີນີ້ເຂົາເຈົ້າມີໄດ້ປູກຫຼາຍແລ້ວ ເພາະວ່າລາຄາມັນຕົ້ນມັນລົງທຸກຄົນ ໂລລະ 1100 1100 ດົງເທົ່ານັ້ນຊື່ໆນະ. ຄັນຕີເປັນເງິນກີບເຮົານີ້ກໍ 800 800 900 ກີບ ຍັງມີຮອດພັນ. ສະແດງວ່າລາຄາສິນຄ້າມັນຕົ້ນຂອງຊາວກະເສດຕະກອນເຮົານີ້ຕົກຕ່ຳຫຼາຍ. ສະນັ້ນຜູ້ເລີສ່ວນຫຼາຍກໍໄມ່ໄດ້ປູກແລ້ວປີນີ້ ພັກຜ່ອນໄປນຳ ການເວລາໄປນຳ ຫາຜັກຫາໜໍ່ ເກັບຜັກກູດມາກິນ ຕ້ອງດັງໄຟຕົ້ມນ້ຳກິນໄດ໋ ຍາມແລງ. ອັນນີ້ຄືທໍ່ນ້ຳເຂົາເຈົ້າທີ່ຕໍ່ມາແຕ່ພູ ປ່ອຍໄຫຼຕັກເອົາ ຕັກໂຕ່ງໃສ່ກະຕຸກແລ້ວກໍຕົ້ມກິນ. ວິຖີຊີວິດຍາມແລງ. ນັ້ນ ເບີນບັດສະເປີຍຈ້າແລ້ວ ຈ້າສະເປີຍ. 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 ພໍໄດ້ກິນຜັກນີ້ແຫຼະ ຮອດຍາມແລງມາປຸກິນ. ຕົ້ມນ້ຳພ້ອມ. ສະເປີຍ ຄຳວ່າສະເປີຍ ສະເປີຍແມ່ນຜັກກາດ. ເອົາ ໂອ້ ບ້ານຈະງຽບເຫງົາ ງຽບສະຫງັດຄັກຂະໜາດເລີຍ. ພຸ້ນນ້ອຍໆນີ້ເຫັນຕັກນ້ຳແລ້ວນີ້. ດຽວເຂົາເຈົ້າຕໍ່ລົງມາແຕ່ພູ. ພູໂຕນີ້ມັນຈະມີນ້ຳໄຫຼ ແຕ່ວ່ານ້ຳນີ້ກໍຈະມີກົ້ມຮອດເດືອນ 4 ເດືອນ 5 ນ້ຳໂຕນີ້ຈະບົກແຮງ. ນີ້ ໂຕ່ງໄວ້ນີ້ ເຮົາຈະອາບ ເຮົາກໍເອົາຄຸໃຫຍ່ໆມາຕັກ ທ້ອນໂຮມໄວ້ ມັນເຕັມຄຸແລ້ວກໍອາບ. ຖ້າຜູ້ໃດມີຢາກອາບນ້ຳອັນນີ້ ກໍສາມາດລົງໄປອາບນ້ຳເຊໄດ້ຕາມສະບາຍເລີຍ. ຊັກເຄື່ອງຊັກຂອງ ເອົາລົດຈັກລົງໄປລ້າງຢູ່ພຸ້ນເນາະ ເພື່ອຊິໄດ້ຢູ່ໄດ້ກິນທຸກຄົນ ບໍ່ງ່າຍ. ເອົາຊີວິດລອດເພື່ອມັນ ຄອບຄົວເພື່ອມັນ ປູກຜັກມີຊີຊອມໄປ. ແຕ່ລະຫຼັງຄາເຮືອນເດ້ ນ້ຳລິນໄຫຼຈົງໆຢູ່ນີ້ເດ້ນີ້ ເດ້ ບ່ອນອາບນ້ຳເລີຍ ມາລ້າງຖ້ວຍລ້າງບ່ວງຢູ່ນີ້ໄດ້ສະບາຍ. ປ່ອຍລົງຫັ້ນກໍເປັນຂຸມໂບມເລີຍ. ຮ່ອງຮອຍສົງຄາມເດ້ ເຂົາເຈົ້າກໍປູກຜັກບົ້ງຢູ່ຫັ້ນເລີຍ. ເອົາ ຢູ່ເບື້ອງນີ້ກຳລັງເຮັດເຮືອນໃໝ່ນີ້ເດ້ ເຮືອນຍຸກໃໝ່ລະ ຍຸກໃໝ່ສະໄໝໃໝ່ ເຮືອນຫຼັງຄາໂມເດີນ ແຕ່ກໍໄມ້ກົມ ໄມ້ຈາກປ່າຈາກດົງ ຕະດົງແຫຼະນີ້ເນາະ. ຢ່າວ່າເຮີຜູ້ຊາຍເອັດ ແມັກແຊມຕະເບິ່ມເລີຍ. ອໍ ຜູ້ຊາຍໄປຫາກິນ ຜູ້ຊາຍໄປຫາກິນ ຜູ້ຍິງເຮັດນີ້ ເບີຍຕາເອີຍນະເນາະ. ຂະຫຍາຍເນື້ອທີ່ ຂະຫຍາຍເຮືອນ ຂະຫຍາຍອາຄານເຮືອນລົງໄປ ໄປອີກ. ພາກັນຊ່ອຍກັນ ທັງຍິງທັງຊາຍ ຜູ້ຊາຍໄປຫາກິນ ແລ້ວແມ່ຍິງເຮັດທະ ສັບຟະທາ ລູກກໍຟິງໄຟຢູ່ນີ້ ແຮງອຸ້ຍແລ້ວ ໜາວແລ້ວ. ເບິ່ງນັ້ນກໍຕາກເຂົ້າຢູ່ຫັ້ນລະ ມື້ນີ້ມັນແດດເດ້ ຢູ່ລຸ່ມນີ້ກໍເປັນຂຸມໂບມ ນີ້ຂຸມໂບມຍັງມີຢູ່ແຖວນີ້ ຫຼາຍທີ່ສຸດເລີຍໃນສົງຄາມ ຖືວ່າມໍລະສຸມຂອງສົງຄາມເລີຍ ສູ້ຮົບກັນຢ່າງຍິ່ງໃຫຍ່ເລີຍແຫຼະ. ເດ້ ນີ້ ອັນນີ້ຈະເປັນແນວພັນເຂົ້າໄຮ່ນີ້ ຕາກໄວ້ນີ້ເພື່ອຊິໄດ້ສີ ມັນເຫີດແຫ້ງຄັກແນ່ ກໍຈັ່ງໄດ້ເອົານ້ຳໄປສີ. ເສັ້ນທາງລະຫວ່າງຈາກເຮືອນນີ້ໄປຫາເຮືອນນັ້ນ ເລາະໄປຕາມນີ້ແຫຼະນີ້ ລຽບດຽວກັບຫົວຄັນໄດເຮືອນເລີຍນະ. ເລີຍບີບໍ່? ເລີຍບີເນາະ ມ່ວນເນາະ ບຸຍບໍ່? ບຸຍເອີຍ ເລີຍບີເນາະ. ອໍ ນີ້ ນີ້ ພຸ້ນ ບັນຍາກາດຍາມແລງ ແສງແດດສ່ອງໃສ ກະເຮັດໃຫ້ອົບອຸ່ນໄປຫຼາຍເຕີບ. ບາງມື້ກະມີແສງແດດ ອາກາດໜາວປົກຄຸມຫຼາຍ. ລະດູໜາວຍາວກວ່າລະດູຮ້ອນແຖວນີ້ ລະດູຝົນຍາວກວ່າລະດູແລ້ງ. ສ່ວນຫຼາຍກໍຝົນມາແຕ່ຫວຽດນາມ ກໍອຸຍມາຮອດພີ້ ເຮັດໃຫ້ໜາວເດ້ ຝົນຕົກຝົນລິນ ເປະໄປນຳແຖວນີ້. ຮ້ານຄ້າຮ້ານຂາຍກໍສ່ວນຫຼາຍກໍຢູ່ແຄມທາງ ທາງແວ່ບ່ອນຊຸມເຮົາລົງມາທຳອິດ ກ່ອນຊິຮອດໂຂນະ ມີລົດໄຖ. ລົງໄປລຸ່ມນີ້ຈະເປັນເນື້ອທີ່ນາທີ່ກວ້າງນະ. ເຈົ້າມາແຕ່ລ້ຽງງົວລ້ຽງຄວາຍແຫຼະ. ໃນເມື່ອກ່ອນລົດຈັກນະ ລົງໄປທານຳນີ້ແຫຼະ. ຊ່ວງໜ້າຝົນ ໂອ້ໂຫ ຫາມລົດຕະຫຼອດເລີຍຊ່ວງນະ. ຊ່ວງຂ້ອຍຂຶ້ນມາປະຈຳການ ມາສອນຢູ່ພີ້ ໄດ້ຫາມລົດຂ້າມນ້ຳເຊສະໝູນຕະຫຼອດ. ຢູ່ແຕ່ສະບັດແນ່ແລ້ວນີ້ເນາະ. ຂີ່ລໍ້ເລີຍໂຕ ໃຊ້ໄດ້ເລີຍ. ໄປ ຍາມແລງລະ ມາແຕ່ເຮັດໄຮ່ເຮັດສວນລະ ເດີນທາງກັບບ້ານ ຫາຜັກ ຫາໜໍ່ ຫາໜໍ່ໄມ້ ຫາຜັກກູດເມືອ ຕິດເສື້ອຄອງເສື້ອກະຫຍັງເມືອນຳ. ກ່ອນຊິເອົາລະຕະນະຕະ ຂອບໃຈເດີ ວ່າຊີ້ເດີ ນະ. ເປັນບໍ່ເຮັດ ຄັນມີແຂກຜູ້ໃຫຍ່ມາ ມາແຕ່ເມືອງແຕ່ແຂວງກໍຕາມເດີ ຄັນເຂົາເອົາເຄື່ອງໃຫ້ລູກໆຫຼານໆແລ້ວ ຂອບໃຈເດີ ວ່າຊີ້ເດີ. ໄປ ກິຫຳ ມັນຈັ່ງເປັນຕາແພງນະ. ສອງ ສີ່ ເອົາ ບັ້ນທ້າຍແລ້ວ ພວກເຮົາຊິເດີນທາງກັບແລ້ວ ແຈກຂະໜົມໃຫ້ເດັກໆກ່ອນ. ເມືອເບິດແລ້ວບໍ່? ເຍົາແຍ່ຈູແຍ່ນົມ. ເອົາ ເຮັດດູ ຕາກິນີ້ ຂອບໃຈເດີ ມາເມີຍ ຕາກິ ຂອບໃຈເດີ. ຂອບໃຈເດີ. ເກະໄວ້ ເກະໄວ້ ຈູ ເກະໄວ້. ເອົາ ເມີຍ ເມີຍ ໂຕເຮັດ ເຂົ້າໂຮງຮຽນຢູ່ບໍ່? ເຂົ້າບໍ່? ຫ້ອງເລີ? ຫ້ອງໃດ? ປ.ຫຍັງ? ປ.1 ປ.1 ຂອບໃຈເດີ. ຂອບໃຈເດີ. ມາໂຕ ຫຍັບມາ ຫຍັບມາພີ້. ເຮັດຫ້ອງເລີໂຕ ຫ້ອງໃດ? ເອົາ ນົບ ເຮັດ ຕາກິນະ. ຂອບໃຈເດີ. ເບິ່ນແຊມເມີຍປະດົງ ເບິ່ນບໍ່? ເບິ່ນແຊມ ຊິລຳແຊມເມີຍ. ໄປລາວ ໄປລາວ. ນ້ອງ ຂ້ອຍຖາມວ່ານ້ອງມີນ້ອງຢູ່ເຮືອນບໍ່? ມີສາມຄົນວ່າຊັ້ນ. ນາຍເດີງຈູນແຊມເນາະ. ໂດຍວ່າຊີ້ ໂດຍ ເມີຍປາຍກິໂດຍ ໂດຍ. ຈ້າເຕ້ນໄງ ງວຍເຕ້ ງວຍເຕ້. ອໍ ພາສາພວກເຈົ້າເອີ້ນຫຍັງນີ້? ເຊື້ອບໍ່? ມາ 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 ເຮັດສະບາຍດີ. ຂອບໃຈເດີ. ຂອບໃຈເດີ. ມາ ເອົາໂຕ ເອົາໂຕ ເອົາທັງຖົງເລີຍ. ເອົາ ບາຍບາຍເດີ ບາຍບາຍເດີ ບາຍບາຍ. ຕອນທ້າຍແລ້ວ ເຮົາຊິເດີນທາງກັບບ້ານແລ້ວ. ຖື ຍັງເຫຼືອຂະໜົມຢູ່ສອງສາມຖົງປະມານນີ້ແຫຼະ. ເຮົາຊິແຈກໆໃຫ້ລູກໆຫຼານໆ ພີ່ນ້ອງບ້ານເຟືອງ ນ້ອຍຄົນທີ່ສຸດທີ່ໄດ້ມາແຈກຂະໜົມໃຫ້ເຂົາເຈົ້າ ມາ ເພາະວ່າ ໂຈນເຢີ ໂຈນ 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 ໜ້ອຍ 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 ເອົາ ໜ້ອຍ ເອົາ ກັບມາກ່ອນ ເອົາ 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 ກັບມາກ່ອນ. ພວກເຮົາເດີນທາງມາມື້ນີ້ ມາທີ່ຂົວເຊສະໂມນະ. ເຊນີ້ກໍຖືວ່າເປັນແມ່ນ້ຳທີ່ກວ້າງໃຫຍ່ເດ້. ສະນັ້ນເວລາຟ້າລົມຝົນຕົກພາຍຸມາ ການໄປການມາໃນເມື່ອກ່ອນນະ ຄ່ອນຂ້າງຍາກເດ້. ແຕ່ມາມື້ນີ້ມີຂົວຄອນກຣີດແລ້ວ ຊາວບ້ານກໍເດີນທາງໄປມາຫາສູ່ກັນໄດ້ສະດວກສະບາຍທຸກຄົນເອີຍ. ເອົາ ຄ່ຳແລ້ວ ຊິໄດ້ເດີນທາງກັບເມືອບ້ານເມືອຊ່ອງກ່ອນ ເດີນທາງກັບເມືອເມືອງພີນ ແລ້ວພາພໍ່ຕາແອະກັບເມືອຫາອາຍະເພິ່ນກ່ອນນະ. ເຮົາກໍຊິໄດ້ເດີນທາງເມືອ ໜ້າຈະຮອດເຊໂປນ ໜ້າຈະຄ່ຳຈະມືດນະ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ. ເຊໂປນ ແຕ່ກ່ອນເປັນເຊລ້ຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ. ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ. ເຊໂປນ ເຊີນຊວນກັບຄືນບ້ານເກີດ ຜູ້ມີກຳເນີດ ມາເຖີດມາສ້າງສຸ